ງົບ 2000 ບໍ່ໃຫ້ ງົບ 2000 ບໍ່ໃຫ້ເກີນ ບໍ່ໃຫ້ ບໍ່ໃຫ້ເກີນເດ້ ບໍ່ໃຫ້ເກີນ ມີ ແຄ່ນັ້ນແຫຼະ. ຕ້ອງບອກວ່າຊິພໍບໍ່ມາກກວ່າ. ສິນຄ້າຢູ່ໄທນີ້ຫຼາຍ ເທົ່າໃດແລ້ວນີ້? ບໍ່ແມ່ນນະ ບໍ່ແມ່ນ 1000 ລະບໍ່? ເລືອກບໍ່ຖືກເລີຍ ຈັກຊິເອົາອັນໃດເປັນອັນໃດ. ຊິເອົາຫຍັງນີ້? ນີ້ ຊິເອົາຫຍັງນີ້? ນີ້ ຢາກໄດ້ຫຼາຍ ແຕ່ພໍ່ບໍ່ມີເງິນເດ້ລູກ. ນີ້ ນີ້ ນີ້. ເອົາສີໃດ? ຊິເອົາສີຫຍັງລູກ? ເອົາສີຫຍັງລູກ? ເອົາສີຫຍັງລູກຫຼະ? ສີຊົມພູ. ສີຊົມພູແບບໃດລູກ? ມາຍັງນ້ອຍ ເບິ່ງແດ່ພີ່ນ້ອງ ກະເດ້ ນີ້ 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 ລົດເຂົ້າໂພດນີ້ ເມື່ອກີ້ນີ້ກໍລົດສາຫຼ່າຍໄດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ເຮົາກະໄດ້ຢຸດງານ ກະຊິໄປຊື້ຂອງຢູ່ໂລຕັສເນາະ. ວັນນີ້ເມຍກໍຊິໄດ້ ຊິເມືອບ້ານ ກັບບ້ານແລ້ວພີ່ນ້ອງ ຫຼັງຈາກທີ່ໄດ້ມາ 2 ເດືອນ ເກືອບ 2 ເດືອນແລ້ວເນາະ. ບໍ່ໄຫວ ຄິດຮອດລູກເພິ່ນນະ ຂໍເຈົ້ານາຍກັບໄປຢ້ຽມລູກ. ບັງເອີນແບບວ່າເຈົ້ານາຍເພິ່ນກໍໃຈດີພີ່ນ້ອງ ເພິ່ນກໍໃຫ້ແບບ ເພິ່ນເວົ້າງ່າຍ ເພິ່ນກໍເຂົ້າໃຈເນາະ ແບບຄິດຮອດລູກແບບຊີ້ນະ ເພິ່ນກໍເລີຍວ່າ ເພິ່ນໃຫ້ເມືອຢູ່ສີ່ມື້ ເພິ່ນໃຫ້ເມືອຢູ່ສີ່ຫ້າມື້ແລ້ວເພິ່ນນະ ດຽວກັບລົງມາໃໝ່ເດີເພິ່ນນະ. ໄອ້ນາງກໍຄິດຮອດລູກແຮງແບບຊີ້ນະ ກໍບໍ່ໄຫວພີ່ນ້ອງ ມາແລກກໍນ້ຳຕາແຕກນ້ຳຕາແຕນ ຄິດຮອດລູກ. ເອົ້າ ດີນະທີ່ເພິ່ນຍັງ ເອີ ດີນະແບບວ່າເຈົ້ານາຍເພິ່ນເຂົ້າໃຈເນາະ ແບບເພິ່ນໃຈດີນະ ວ່າ ເອີ ໃຫ້ກັບ ເພິ່ນກໍບອກໄດ້ວ່າໃຫ້ເມືອຢ້ຽມ. ເພິ່ນກໍບອກໃຫ້ເມືອຢ້ຽມລູກ ດຽວຈັ່ງລົງມາເພິ່ນນະເນາະ. ງາມແລ້ວເນາະ ໝາກຫຸ່ງເຈົ້ານີ້ເນາະ. ເອີ ຂຽວເລີຍ. ປູກມະລະກໍໄວ້ພີ່ນ້ອງ. ເອົາແລ້ວ ເມື່ອມື້ນະຄືນ້ອຍໆນະ. ເອີຍ ປູກມະລະກໍໄວ້ຕິດແລ້ວເດ້ ຂຽວແລ້ວ. ກໍເລີຍມື້ນີ້ກໍເລີຍວ່າຊິໄປຊື້ຂອງ ຂອງຝາກໃຫ້ລູກສາວ ກໍບໍ່ໄດ້ຊື້ຫຍັງຫຼາຍດອກພີ່ນ້ອງ. ຊິໃຊ້ງົບເທົ່າໃດລະ? ບໍ່ເກີນ 1000 2000 ນີ້ແຫຼະ. 2000 ເນາະ. ເອີ ແບບວ່າຊິຊື້ນະ ບໍ່ ເງິນເຮົາຍັງບໍ່ຫຼາຍ. ເອີ ເງິນບໍ່ຫຼາຍ. ແລ້ວກໍຄ່າລົດອີກ ຄ່າໄປຄ່າມາ ເພື່ອຄ່າເມືອ ເລັກໆນ້ອຍໆ ຄ່າມາອີກ. ລູກສາວກໍມີແຕ່ທວງແຕ່ຂອງຝາກພີ່ນ້ອງເອີຍ ຂອງຝາກເຮົາເດີ ຢ່າລືມຂອງຝາກເດີ ຢ່າລືມຂອງຝາກເດີ ຢູ່ລູກສາວກໍໄດ້. ໂອ້ຍເນາະ ເຈົ້າຊິໃຫ້ງົບເທົ່າໃດກ່ອນມື້ນີ້ຫະ? 2000 ພໍ 2000 ງົບ 2000 ໄດ້ຫຍັງເດ້? ພໍແລ້ວ ເງິນບໍ່ຫຼາຍ ດຽວມີເງິນມີຫຍັງຈັ່ງວ່າກັນ. ຈັ່ງໃດຊິໄດ້ກັບບ້ານລະ? ດີໃຈ ຕື່ນເຕັ້ນ ຕື່ນເຕັ້ນບໍ່? ບໍ່ຖືກ ນາງຕື່ນເຕັ້ນພີ່ນ້ອງ ຊິໄດ້ກັບເມືອຫາລູກເນາະ. ຕື່ນເຕັ້ນຕອນຂາກັບນີ້ ຂາລົງມານີ້ແຫຼະ ຂາລົງມາຊິແບບໜຶ່ງເດີ ຂາລົງມາຊິເປັນຈັ່ງໃດກໍບໍ່ຮູ້ພີ່ນ້ອງເອີຍ. ລູກຍັງເວົ້າເປັນ ເຮີ້ຍ ມັນຊິໄປໄດ້ບໍ່ນະ? ລູກກຳລັງແບບວ່າເວົ້າເປັນວ່າຊີ້ນະ ກໍສົງສານຢູ່ພີ່ນ້ອງ ກໍຈັກຊິເຮັດຈັ່ງໃດ ສົງສານທັງສອງຫັ້ນແຫຼະ. ພຸ້ນ ໂລຕັສພຸ້ນ ໃຊ່ ໃນເມືອງກຸງກໍມີເດ້ ເບິ່ງແດ່. ເອົ້າ ໜໍ່ໄມ້ໃນເມືອງກຸງ ອັນແລ້ວໜໍ່ໄມ້ ມັນກໍມີຫັ້ນແຫຼະໜໍ່ໄມ້ ມັນຕ້ອງມີຍອດໄດ້ຍາມ ເອີ ຍາມຝົນພຸ້ນ ຝົນຕົກ. ເຮົາກໍມາຫາໄປແກງນະ. ໂອ້ ວັນນີ້ເຂົາເຈົ້າຊິຈັບເອົາ ອີຫຍັງອັນນີ້? ແປັບໆດຽວກໍຊິຮອດ 2 ເດືອນແລ້ວພີ່ນ້ອງ. ເອີ ໄວເນາະ ໄວເນາະ. ແທ້ເກັບ ນາງກໍບໍ່ໄດ້ລະ ນາງກໍຊິຕື່ນເຕັ້ນແດ່ ເຊແລ້ວນີ້ ຊິໄດ້ເມືອຫາລູກພຸ້ນນະ. ມາບ້ານຍັງບໍ່ຮອດເທົ່າໃດລະ 2 ເດືອນແຫຼະ. ໃກ້ຊິ 2 ເດືອນແລ້ວ ເດືອນກວ່າແລ້ວພີ່ນ້ອງ. ເດືອນກວ່າແລ້ວເດ້ ແຕ່ວ່າດີ ແຕ່ໂຊກດີທີ່ເຈົ້ານາຍເພິ່ນໃຈດີເນາະ ເພິ່ນແບບໃຫ້ກັບເພິ່ນນະເນາະ ແບບສົງສານລູກ ມາຢ້ຽມລູກເດີເພິ່ນນະ ດຽວຄ່ອຍມາໃໝ່ເພິ່ນນະ. ໝາກຍຸມ ນັ້ນແຫຼະພີ່ນ້ອງ ເຫັນໝາກຍຸມກໍຄິດຮອດບ້ານແລ້ວນີ້ ເຫັນໝາກຍຸມກໍຄິດຮອດບ້ານ. ປ້າ ນີ້ຜັກຂານີ້ ຜັກຂາມັນຫ່ຽວຍາມນີ້ ເອີ ຍາມຝົນນີ້. ເຮົາກໍເດີນ ບໍ່ເຄີຍມາທາງນີ້ຈັກເທື່ອເດ້ ເຮົາກໍເດີນລັດໄປໃນຄອງພີ່ນ້ອງ ມັນໃກ້ເນາະ ບໍ່ຕ້ອງໄປເສຍເງິນແບບຄ່າລົດດອກ ຍ່າງໄປຕາມຄອງນີ້ ມັນຍ່າງພັບສອງບໍ່ໄດ້ ມັນຈັ່ງບໍ່ຕ້ອງເສຍເງິນເນາະ. ເພາະວ່າໃນຄອງນີ້ມັນສາມາດຍ່າງ ແລ້ວກໍມີຈັກກະຍານກໍປັ່ນຈັກກະຍານໄດ້ເນາະ. ນີ້ ບັນຍາກາດຍາມແລງພີ່ນ້ອງ. ຮົ້ວບ້ານເຂົາຊິບໍ່ນີ້? ບ້ານລະວະ? ປາດ ກຳແພງບັກສູງໜຶ່ງແມ. ໃກ້ຊິຮອດແລ້ວ ຍ່າງໄປອີກແປັບໜຶ່ງກໍຮອດພີ່ນ້ອງ. ກໍດຽວວ່າໄກ ກໍບໍ່ໄດ້ໄກ ເມືອບາດໃດມີແຕ່ທວງແຕ່ຂອງຝາກ ລູກສາວກໍໄດ້ພີ່ນ້ອງເອີຍ. ເວົ້າເປັນແຫຼະ ກໍຢາກໄດ້ນັ້ນໄດ້ນີ້ ທວງຕະຫຼອດ. ແປັບດຽວເດືອນກວ່າແລ້ວ ຕຽມຕົວຊິໄດ້ກັບບ້ານແລ້ວ ເມຍກໍໄດ້ຕື່ນເຕັ້ນຊິໄດ້ກັບບ້ານແມ່ນບໍ່? ຕື່ນເຕັ້ນແລ້ວຕອນກັບ ຂາລົງມາແລ້ວເພິ່ນຊິມາຍາກ ຂາລົງມານີ້ຄືຊິຢູ່ໃຈຍາກ ຂາມາໄທກັບມາໄທນີ້ຊິຍາກເພິ່ນນະເນາະ. ລູກຫັ້ນແຫຼະ ຍາກນຳລູກຫັ້ນແຫຼະພີ່ນ້ອງເອີຍ. ເວົ້າເປັນເດ້ ເວົ້າເປັນແບບວ່າ ເວົ້າເປັນ ຮູ້ຈັກເບິດແຫຼະ ຊິຖາມຫາອີກແລ້ວ ເຮັດຈັ່ງໃດແຫຼະ ຢູ່ບ້ານມັນກໍບໍ່ມີວຽກເຮັດງານທຳ ກໍຈັກຊິເຮັດງານຫຍັງ ວຽກຫຍັງ ຢູ່ບ້ານເຮົາມັນບໍ່ມີວຽກເຮັດງານທຳ ກໍຕ້ອງມາອາໄສຢູ່ໄທ ມາເຮັດຢູ່ໄທ. ລູກກໍເລີ່ມໃຫຍ່ ເລີ່ມກິນເກັ່ງ ເລີ່ມຢາກໄດ້ນັ້ນໄດ້ນີ້ແຫຼະ. ອ່ະ ຍ່າງໃກ້ຊິຮອດແລ້ວລະນີ້ ຊິຮອດແລ້ວ ເລີຍໄປນີ້ກໍຮອດແລ້ວ. ບໍ່ແມ່ນພາຫຼົງທີບແລ້ວບໍ່? ບໍ່ໄດ້ຫຼົງແຫຼະ ຍ່າງມາເລື້ອຍໆ ຕອນວັນຢຸດກໍຍ່າງມາຫາຫຼິ້ນ. ບໍ່? ໄປ ດຽວຍາມມື້ແລງມາກໍໄຟກໍຊິຫຸ່ງ. ອັນນີ້ໄຟໂຊລານະ? ເອີ ໄຟໂຊລາ ຢູ່ໄທ ຫຸ່ງເບິດ ໃນຄອງກໍບໍ່ໄດ້ເປັນຕາຢ້ານລົດເດີ. ໄປນີ້ບໍ່? ເອີ ຕົງໄປ ດຽວກໍຮອດແລ້ວ. ຄືຕົດໝາໄດ້ນະ. ແມ່ນຊະ? ເອີ ບ້ານຫຼັງນີ້ງາມເດ້. ເນາະ. ນີ້ ບ້ານຫຼັງນີ້ງາມ ໃກ້ຄອງ. ນ້ຳນີ້ມີຕະຫຼອດເນາະ. ນ້ຳໄຫຼໄປໃສນີ້? ຈັກໄປໃສເນາະ. ແຕ່ໃກ້ຄອງກໍມີເດັກນ້ອຍກໍເປັນຕາຢ້ານຢູ່ເດ້ເນາະ. ຢ້ານຕົກຄອງຕົກຫຍັງ. ຄອງນີ້ກໍສາມາດປັ່ນຈັກກະຍານໄປໄດ້ນີ້ ສະດວກສະບາຍແຮງພີ່ນ້ອງ ຢູ່ເມືອງໄທນີ້. ໂອ້ ຄົນສົ່ງຂອງມາຮອດໜ້າບ້ານນີ້ ເຂົ້າມາຊ່ອຍນີ້. ເອີ ໄປເດີນໃນຫັ້ນ ໄຟໂຊລາເລີ່ມຫຸ່ງແລ້ວ ເຫັນບໍ່? ເອີ ຂາມາເຮົາກໍຍ່າງມາບໍ່? ເອີ ຍ່າງມາກໍໄດ້. ຕອນນີ້ເຮົາກໍມາຮອດແລ້ວ ນີ້ລົດຕັດ ພີ່ຍ່າງພີ້ ພີ້ຍ່າງພີ້ ລົດ ເອີ ພີ້ ຂຶ້ນໄປຍ່າງ. ເອົ້າ ຢ້ານລົດມາ. ຍ່າງພີ້ ຍ່າງພີ້ ໃຫ້ຂ້ອຍຂຶ້ນຫຼັງຄາບໍ່? ດຽວເຮົາຊິເຂົ້າໄປຊື້ຂອງພີ່ນ້ອງ. ໂອ້ ນັ້ນກໍເຊັນທຣັນ. ໃຫ້ງົບ 2000 ມັນຊິພໍຊື້ຫຍັງເນາະ ເນາະ. ຮະ? ບໍ່ໃຫ້ເກີນ ວ່າເງິນ 2000 ບາດຢູ່ໄທບໍ່ຄືຢູ່ບ້ານເຮົາໃດ໋. ເອີ ມັນຊິຕ່າງກັນຢູ່. ເອີ ຢູ່ບ້ານເຮົາເງິນ ສົມມຸດຖືເງິນໄປລ້ານໜຶ່ງ ເຈົ້າຊິໄດ້ຫຍັງ? ໂອ້ຍ ເງິນຢູ່ບ້ານເຮົາອະ 1000 ບາດ ໄດ້ໝູໂລໜຶ່ງກໍແສນປາຍແຫຼະ ໄຂ່ແຜງໜຶ່ງກໍແສນແຫຼະ. ເງິນ 1000 ບາດນະ ໄດ້ຂອງບໍ່ຫຼາຍ. ຢູ່ໄທອະ ເງິນ 2000 ຖ້າບໍ່ເປັນມະຫາເສດຖີ ໃຫ້ຢ່າໄປເດີຕະຫຼາດ ຖືເງິນເປັນລ້ານຍັງບໍ່ພໍ. ຢູ່ໄທຍັງໄດ້ຂອງຫຼາຍເດ້ ເງິນ 1000 2000 ໃຊ້ເງິນເທື່ອລະລ້ານ ເທື່ອລະລ້ານ ໄປແຕ່ອັນຕະຫຼາດ. ຢູ່ບ້ານເຮົາອະ ໂອ້ ຂອງມັນແພງ. ເຂົາໃຫ້ຖ່າຍຕິ? ຖ່າຍໄດ້. ເປັນຫຍັງເດ້? ໄປ ໄປ ຊື້ຂອງບາດນີ້ ນະ ງົບ 2000 ເດີ ຈັບ ງົບ 2000 ບໍ່ໃຫ້ ງົບ 2000 ບໍ່ໃຫ້ເກີນ ບໍ່ໃຫ້ ບໍ່ໃຫ້ເກີນເດ້ ບໍ່ໃຫ້ເກີນ. ເລືອກຊື້ເລີຍບາດນີ້ ເອົາລູກສາວເຈົ້າເບິດຫັ້ນແຫຼະ ຫຍັງກໍໄດ້ ວາງລົງ. ສີນີ້ກໍຄືກັນ. ມາແລ້ວ ສິນຄ້າຢູ່ໄທນີ້ຫຼາຍ. ເທົ່າໃດແລ້ວນີ້? ບໍ່ແມ່ນນະ ບໍ່ແມ່ນ 1000 ແລ້ວບໍ່? ເລືອກບໍ່ຖືກເລີຍ ຈັກຊິເອົາອັນໃດເປັນອັນໃດ. ມີທຸກຍີ່ຫໍ້ ມີທຸກລຸ້ນ ຂອງໃຊ້ຂອງຫຍັງ. ແປງຟັນເດັກນ້ອຍ. ເດ້ ຢາສີຟັນ ຜິງ ແປງຟັນພ້ອມ ແປງຟັນພ້ອມນີ້ ຂອງເດັກນ້ອຍເປັນຕ່າງຫາກນີ້ພີ່ນ້ອງ. ຍັງຊິໂທຖາມ ເອົາຫຍັງ? ເອົ້າ ຊິເຮັດຫຍັງ? ຊິໂທຖາມ ໂທຫາລູກສາວ. ໂອ້ ຊິເອົາ ຢູ່ໃສນີ້? ມາເບິ່ງນີ້ ເອົາຫຍັງນີ້? ຢູ່ໃສອະ? ເອົາຫຍັງນີ້? ເອົາຫຍັງລູກ? ເອົາຫຍັງ? ມາເບິ່ງແດ່ນີ້. ເປີດສຽງເດີ. ໄດ້ຍິນບໍ່? ມັນດັງ. ເອົາຫຍັງນີ້? ເອົານີ້ ຢາສີຟັນມີແລ້ວບໍ່? ຢາສີຟັນນັ້ນ. ອັນນີ້ມີ ຈະໃຊ້ເອົາຫຍັງ? ເອົາສອງ. ເອົາຫຍັງ? ເອົາສອງລູກ. ແປງຟັນຍັງຢູ່ບໍ່ລູກ? ແປງຟັນ. ໄປເບິ່ງຕິລະ ມີຂອງຫຼາຍແທ້. ນີ້ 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 ເບິ່ງແດ່ ນີ້ ນີ້ ເບິ່ງແດ່ ຂອງຫຼາຍແທ້. ປ້າ ປ້າ ຊິຢາກໄດ້ຫຼາຍແທ້. ຊິເອົາຫຍັງນີ້? ນີ້ ຊິເອົາຫຍັງນີ້? ນີ້ ຢາກໄດ້ຫຼາຍແຕ່ ມີແບບ ບໍ່ມີເງິນເດ້ລູກ. ນີ້ ນີ້ ນີ້. ເອົາສີໃດ? ຊິເອົາສີຫຍັງລູກ? ເອົາສີຫຍັງລູກ? ເອົາສີຫຍັງລູກລະ? ສີຊົມພູ. ສີຊົມພູແບບໃດລູກ? ເອົາສີມ່ວງ. ອັນນີ້ສີມ່ວງນີ້. ອັນນີ້ນີ້. ອັນນີ້ສີມ່ວງອະ. ມັກສີມ່ວງຕິລູກ. ປ້າ ເອົາມາເບິດໂລດວ່າຊະ. ອັນນີ້ເນາະ. ປ້າ ຊິມີເງິນຫຼາຍແທ້. ເອົາມາເບິດສອງໂລດວ່າ. ວ້າ ມີແນວໃດລູກກັບແມ່ກໍໄດ້. ເອົາອັນໃດລູກ? ເອົາໃດ ເອົາໃດ ເອົາອັນໃດລູກ? ເປັນຂະໜົມເຮົາເດີ ລູກສາວກໍຮ້ອງຢູ່ເດ້. ມາມ່າຜູ້ໃຫຍ່ຊ້ຳ. ຕອນເຮົາຍັງນ້ອຍນີ້ພີ່ນ້ອງ ນີ້ໄວໆນີ້ ແຊບໆ ຕອນຍັງນ້ອຍເນາະ ຊື້ມາແລ້ວກໍຕົ້ມແລ້ວໄປກິນກັບເຂົ້າ ຕອນສະໄໝຍັງນ້ອຍ. ເບິ່ງແດ່ພີ່ນ້ອງ ເບິ່ງແດ່ ນີ້ລົດເຂົ້າໂພດນີ້ ເມື່ອກີ້ນີ້ກໍລົດສາຫຼ່າຍເລີຍ. ສີແດງນີ້ບໍ່ລູກ? ລົດໝູແດງ. ເອົ້າ ຊິເກີນງົບລະມັ້ງນີ້. ບໍ່ເກີນ. ຂອງກໍຫຼາຍໆ ພີ່ນ້ອງ ເຂົ້າຕົ້ມຂະໜົມເນາະ ອັນນີ້ອະລໍເດ້ ຂອງຢູ່ໄທ. ກິນຢູ່ບໍ່ໂດໂຊະ? ເອີ ວາງຢູ່ສາລາ ຈະກິນໄມໂລຕິລູກ? ໂອ້ ຢາກກິນໄມໂລ. ໂອ້ ມີແຕ່ແນວຢາກໄດ້ເນາະ ພີ່ນ້ອງ. ຈ່າຍເງິນບາດນີ້ ອັນນີ້ຂອງໄອ້ພີ່ສາວ ຝາກມາໃຫ້ພໍ່ແມ່. ອັນນີ້ຂອງເຮົານີ້ບໍ່ຮູ້ວ່າຂອງເຮົາຊິເບິດໄປເທົ່າໃດ. ນະ ຈ່າຍເງິນກ່ອນພີ່ນ້ອງ. ອັນນັ້ນຂອງພີ່ສາວ ຂອງພີ່ສາວຊິເບິດເທົ່າໃດ? 725. 1,809 ບາດ. 1,809. ພີ່ນ້ອງ ອອກມາແລ້ວ ດຽວໄປເບິ່ງວ່າເຮົາ ໄປເບິ່ງບິນກ່ອນ ຊິເບິດ ລວມໆເບິດຮອດບໍ່ 3,000. ຕອນນີ້ກໍອອກມາກໍຊິຈັດຂອງໃສ່ຖົງກ່ອນພີ່ນ້ອງ. ນີ້ ແທນທີ່ເພິ່ນ ຂອງເຮົາເບິດໄປ 1,809 ບາດເນາະ. ແທນທີ່ເພິ່ນຊິຈັດຢູ່ໃນ ຂອງໄອ້ພີ່ສາວເບິດໄປ 700 ບາດພີ່ນ້ອງ ລວມໆແລ້ວກໍ 2,000 ກວ່າ ຂອງເຮົາ 1,800. ເອີ ປະມານນັ້ນແຫຼະພີ່ນ້ອງ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວ ຊິໄດ້ຕຽມເຂົ້າຕຽມຂອງກັບແລ້ວພີ່ນ້ອງ ຊິ 2 ທຸ່ມແລ້ວເນາະ. ຂອບຄຸນຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະຫວັດດີຄັບ ບາຍບາຍ.